ກາບສະຫວັດດີ ສະບາຍດີເດີພໍ່ແມ່ພີ່ນ້ອງ ພໍ່ແມ່ FC ສາວໜູນາເນາະ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼືວ່າ FC ທາງຕ່າງປະເທດເດີ ມື້ນີ້ພີ່ນ້ອງເອີຍ. ພາບມາມື້ນີ້ພີ່ນ້ອງເອີຍ ມາເຮືອນນ້ອງສາວເພິ່ນ ມາເຮືອນອີ່ພໍ່ເນາະ ມາກິນພັນເຂົ້າປຸ້ນພີ່ນ້ອງເອີຍ ທີ່ວ່າຜູ້ໃຫຍ່ເພິ່ນຝາກ ຜູ້ໃຫຍ່ໃຈດີເພິ່ນຝາກເງິນຝາກຄຳໃຫ້ສາວໜູນາ ໄດ້ວ່າມາຊື້ເຂົ້າປຸ້ນເນາະ ອາຫານດີໆ ໃຫ້ຄອບໃຫ້ຄົວກິນພີ່ນ້ອງເອີຍ. ເຮືອນສາວນິດເພິ່ນພີ່ນ້ອງເອີຍ. ໂດຍ ສະບາຍດີເດີ FC ສູ່ຜູ້ສູ່ຄົນເດີເນາະ ຢ່າລືມຕິດຕາມຊ່ອງສາວໜູນາເດີພີ່ນ້ອງເນາະ ຝາກ FC ສູ່ຜູ້ສູ່ຄົນເນາະ. ສາວນິດກໍແມ່ນນ້ອງສາວເພິ່ນເນາະ ມື້ນີ້ເອື້ອຍເພິ່ນກໍໄດ້ຊື້ອາຫານແຊບໆແລ້ວເນາະ ອັນທີ່ສາວນິດມັກແລ້ວເນາະ ພັນເຂົ້າປຸ້ນ ເມນູພັນເຂົ້າປຸ້ນ ພັນເຂົ້າປຸ້ນ ພັນປາພີ່ນ້ອງເອີຍເນາະ. ທາງລາວໃຕ້ເຮົາຊິມັກໄດ໋ພີ່ນ້ອງ ໂດຍສະເພາະແມ່ນສາວນິດມັກຂະໜາດ ມັກພັນເຂົ້າປຸ້ນຂະໜາດເດີພີ່ນ້ອງເອີຍ. ມາເດີພີ່ນ້ອງເດີ ນີ້ກໍກິນນຳກັນເດີ FC ຄືພໍ່ສາວໜູນາເອງເນາະ ມື້ນີ້ເປັນພິເສດເລີຍພີ່ນ້ອງເອີຍ. ມື້ນີ້ຊິໄດ້ມອບອັນນັ້ນຂອງຂວັນໃຫ້ສາວນິດເພິ່ນໄດ້ມື້ນີ້ ວ້າວ ພໍ່ໃຫຍ່ໃຈບຸນເພິ່ນ ໂຊກລົ້ນທັບອີກບໍ່ມື້ນີ້? ແມ່ນ ໂຊກລົ້ນທັບມື້ນີ້ ຖືກເລກບໍ່? ພໍ່ໃຫຍ່ໃຈບຸນເພິ່ນຝາກມາໃຫ້ເນາະ ບໍ່ ໃຊ່ເລີຍ ຜູ້ໃຫຍ່ທາງໃດສາວໜູນາ? ຜູ້ໃຫຍ່ໃຈບຸນເພິ່ນທາງອາເມລິກາ ທາງ USA ເນາະ ເພິ່ນຝາກມາໃຫ້ ປ້າໂທ້ ສາວນິດ ປ້າ ສາວນິດຄືຮູ້ສຶກ ແມ່ນ ສາວນິດຮູ້ສຶກດີໃຈແທ້ເດ້ເນາະ ຮູ້ສຶກດີໃຈແລ້ວຮູ້ສຶກຕື່ນເຕັ້ນເນາະ ນ້ຳຈິດນ້ຳໃຈເພິ່ນ ນະ ສາທຸເນາະ ຂອບອົກຂອບໃຈເດີຜູ້ໃຫຍ່ໃຈດີເນາະ ສາຍເປສາຍບຸນເນາະ ທາງ USA ເນາະ ທີ່ຕິດຕາມເບິ່ງ ໃຫ້ກຳລັງໃຈສາວໜູນາ ແລ້ວກໍສາວນິດລາວໃຕ້ພີ່ນ້ອງເນາະ ຂອບອົກຂອບໃຈຫຼາຍໆເດີເນາະ ພໍ່ໃຫຍ່ໃຈດີເພິ່ນເນາະ ທີ່ອຸປະຖຳ ເປັນແຮງຈູງໃຈເນາະ ມອບໃຫ້ສາວໜູນາ ແລ້ວກະສາວນິດພີ່ນ້ອງເອີຍເນາະ ກໍຢ່າລືມເດີ ສອງເອື້ອຍສອງນ້ອງທີ່ຈູງມືກັນເຂົ້າມາໃນ ລາຍການຊ່ອງຢູທູບເນາະ ທີ່ປັ້ນຂຶ້ນມານີ້ເນາະ ສາວນິດກໍຮູ້ສຶກພາກພູມໃຈຂະໜາດໃດ ທີ່ວ່າພໍ່ໃຫຍ່ເພິ່ນກໍຜັກດັນໃຫ້ເນາະ ເປັນລາງວັນ ແລ້ວກໍວ່າເປັນທາງທຳອິດເນາະ ສາວນິດ ເປັນເງິນທີ່ວ່າກ້ອນທຳອິດ ທີ່ວ່າສາວໜູນາໄດ້ຮັບເນາະ ຈາກຊ່ອງທາງນີ້ເນາະ ພີ່ນ້ອງເນາະ ທີ່ວ່າເພິ່ນມີຜູ້ໃຫຍ່ໃຈບຸນເພິ່ນສະໜັບສະໜູນໃຫ້ສາວໜູນາເນາະ ຄືວ່າພໍ່ໃຫຍ່ໃຈບຸນເພິ່ນເນາະ ຜູ້ໃຫຍ່ໃຈດີທາງ USA ຫຼືວ່າອາເມລິກາເນາະ ທີ່ອຸປະຖຳ ອຸປະຖຳຄ້ຳຊູ ຜັກດັນເປັນກຳລັງແຮງໃຈໃຫ້ເດີພໍ່ເອີຍ ທັງສອງເອື້ອຍສອງນ້ອງນີ້ແຫຼະ ຂໍເພິ່ງບຸນບາລະມີນຳພໍ່ເດີພໍ່ເດີເນາະ ຖືວ່າພໍ່ເປັນສະພານບຸນ ແມ່ນ ເປັນສະພານບຸນໃຫ້ລູກໃຫ້ເຕົ້າ ເປັນຮົ່ມໂພຮົ່ມໄຊໃຫ້ລູກໄດ້ເພິ່ງພາອາໄສສືບຕໍ່ເນາະ ທີ່ວ່າຜັກດັນໃຫ້ລູກມີກຳລັງແຮງໃຈເນາະ ລູກກໍຊິສູ້ຊົນນີ້ແຫຼະ ເພາະວ່າໃຈກໍມັກແນ່ເນາະ ດ້ານນີ້ເນາະ ດ້ານທີ່ວ່າຮ້ອງລຳທຳເພງ ແລ້ວສ້າງຄລິບເປັນກິດຈະກຳທີ່ວ່າລູກມັກແຕ່ໃດແລ້ວພໍ່ເອີຍເນາະ ຂອບອົກຂອບໃຈຫຼາຍໆເດີພໍ່ໃຫຍ່ເພິ່ນ ເປັນຈຳນວນເງິນ 700,000 ກີບ ນັບເບິ່ງໄດ້ ຈະໄດ້ວ່າບໍ່ຄົບໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 700,000 ກີບເນາະ ເປັນນ້ຳຈິດນ້ຳໃຈທີ່ວ່າຜູ້ໃຫຍ່ເພິ່ນສົ່ງມາໃຫ້ຜ່ານຊ່ອງທາງສາວໜູນາເນາະ ຂອບໃຈຫຼາຍໆ ທີ່ວ່າເດີ ຖ້າຊິໃຫ້ເວົ້າຈັ່ງໜຶ່ງກະເອີ້ນວ່າຈັ່ງໃດ ເປັນທາງເງິນທາງເພິ່ນເອີ້ນວ່າຈັ່ງໃດ ຈັກຫຼຽນ 100 ຫຼຽນ ມາຕົກໃສ່ເງິນລາວເຮົາກະຄືຊຸມື້ນີ້ກະມັນກະຖືກຢູ່ 2,156,000 ກີບ ເພາະວ່າເລດເງິນເພິ່ນຂຶ້ນ ຖືວ່າປາຍຫັ້ນ 6,000 ກີບເນາະ 6,000 ກີບປາຍເນາະ ແລ້ວກະໃຫ້ພໍ່ໄດ້ແບ່ງໃຫ້ທາງສາວນິດນະ ແມ່ນເນາະ ໄດ້ແບ່ງໃຫ້ທາງສາວນິດ ທາງນີ້ແດ່ ແມ່ນ ໃຊ່ແຫຼະ ສາວປ່ຽວ ຂອບໃຈຫຼາຍໆເດີເນາະ ແລະອີກພິເສດເນາະ ເພິ່ນ ມອບນ້ຳຈິດນ້ຳໃຈໃຫ້ຍ່າທາງ USA ເພິ່ນຝາກເງິນມາເປັນ ເຂົາເອີ້ນວ່າຈັ່ງໃດ ທຶນຊ່ວຍເຫຼືອລູກຫຼານເນາະ ທາງຝັ່ງລາວ ໃຊ້ໃນການສຶກສາ. ສາວໜູນາກໍເວົ້າບໍ່ຄ່ອຍເກັ່ງປານໃດເນາະ ຄຳເວົ້າຄຳວ່າກໍຍັງຜິດໆຂັດໆຢູ່ ຕື່ນເຕັ້ນແຮງພີ່ນ້ອງເອີຍ ເພາະວ່າເປັນເງິນກ້ອນແລກທີ່ວ່າສາວໜູນາໄດ້ມາເນາະ ເປັນເງິນທີ່ວ່ານ້ຳຈິດນ້ຳໃຈຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້. ຍັງວ່າຕື່ນເຕັ້ນໝົດມື້ໄດ໋ເພິ່ນ ພີ່ນ້ອງເອີຍ ເຮັດຫຍັງບໍ່ຖືກເລີຍຢູ່ ກໍວ່າດີອົກດີໃຈ. ຫຍັບເຂົ້າມານີ້ກໍໄດ້ ຫຍັບໄປ ສາວ ເປັນທຶນການຮຽນລູກສາວສອງຄົນ ເພິ່ນວ່າມອບໃຫ້ລູກສາວແດ່ ຫຍັບເຂົ້າມາລູກ ຫຍັບເຂົ້າມາໜ້າກ້ອງແມ່ໂລດ ແລ້ວກໍກາບຂອບໃຈຍ່າທາງ USA ທີ່ສົ່ງທຶນ ສົ່ງເງິນມາໃຫ້. ຂອບໃຈເດີຍ່າ. ແລ້ວກໍປິ່ນໜ້າເນາະ ຊິໃຫ້ເວົ້າ. ຂອບໃຈເດີຍ່າ ທີ່ອຸປະຖຳ ທີ່ອຸປະຖຳ ໃນການຮ່ຳການຮຽນ ໃນການຮ່ຳຮຽນ ໃນການຮ່ຳຮຽນ. ພໍຫຼານໄດ້ໃຊ້ຊື້ບິກຊື້ຊໍ ພໍຫຼານໄດ້ໃຊ້ຊື້ບິກຊື້ຊໍ. ຂໍໃຫ້ຍ່າ ຂໍໃຫ້ຍ່າ ທາງອາເມລິກາ ທາງອາເມລິກາ ຈົ່ງມີສຸຂະພາບແຂງແຮງ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊ ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານເດີຍ່າເດີ ໃຫ້ລູກໃຫ້ຫຼານເດີຍ່າເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ກ້ອງກໍບໍ່ຢາກແຈ້ງປານໃດເນາະພີ່ນ້ອງເນາະ ມືດແດ່ແສງໄຟ. ພິເສດສຸດກະຍ່າທາງ USA ເນາະ ທີ່ວ່າເພິ່ນສະໜັບສະໜູນດ້ານການສຶກສາໃຫ້ລູກໆຫຼານໆທາງຝັ່ງລາວ ກາບຂອບອົກຂອບໃຈເດີ. ພິເສດກະພໍ່ບຸນເນາະ ພໍ່ບຸນ ແລ້ວກະຍ່າທາງ USA ທີ່ຝາກເງິນມາໃຫ້ສາວໜູນາໄດ້ໃຊ້ຈ່າຍເນາະ ໃນຊ່ວງໄດ້ໃຊ້ຈ່າຍໃນຄອບຄົວ. ເວົ້າກໍບໍ່ຄ່ອຍຄ່ອງ ບໍ່ຄ່ອຍຄືນປານໃດເນາະພີ່ນ້ອງເນາະ ເວົ້າກໍເກີບກໍເກີບຢູ່ຈັ່ງຊີ້ ຕື່ນເຕັ້ນແຮງພີ່ນ້ອງເອີຍ ຄຳເວົ້າຄຳວ່າກໍໄດ້. ມື້ນີ້ກໍເລີຍວ່າພາກັນ ເງິນທີ່ວ່າໄດ້ມາຈາກທີ່ວ່າພາກສ່ວນທີ່ວ່າພໍ່ໃຫ້ລູກກະຊື້ເຂົ້າປຸ້ນແດ່ ມາເຮັດພັນໃຫ້ພີ່ໆນ້ອງໆກິນເນາະ ໃຫ້ອີ່ພໍ່ ແລ້ວກະໃຫ້ນ້ອງສາວ ແລ້ວກະໃຫ້ລູກໃຫ້ຫຼານເພິ່ນ ໄປ ກິນ ໄປ ໄປພີ່ນ້ອງເອີຍ ຕັດພາບໄປພີ່ນ້ອງເອີຍເນາະ ພາກັນກິນພັນເຂົ້າປຸ້ນມາເດີພີ່ນ້ອງເດີ. FC ສູ່ຄູ່ສູ່ຄົນມາ ເອົານີ້ວິທີເຮົາໄດ້ບັດນີ້ ມາເດີພີ່ນ້ອງ ສູ່ຄູ່ສູ່ຄົນເນາະ ກິນພັນເຂົ້າປຸ້ນເດີ. ເປັນຈັບມາເປັນມຸມສູງກໍໄດ້. ຕອນນີ້ມັກໄດ້ ຂອງມັກທີ່ສຸດເລີຍນີ້ ພັນເຂົ້າປຸ້ນນີ້ພີ່ນ້ອງເອີຍ. ມີການມີງານ ຫຼືວ່າຖ້າຈານມັນນີ້ ແຊບບໍ່ ເປັນໄງ ແຊບຢູ່ບໍ່? ບໍ່ທັນໄດ້ກິນ ແຊບເລີຍ ແຊບ ແຊບ ແຊບ. ທັນໄດ້ກິນ ຊັ້ນພໍ່ໃຫຍ່ເພິ່ນວ່າ. ຂ້ອຍກໍບໍ່ມີຖ້ວຍນ້ອຍມາ ຂ້ອຍຕິ. ໃສ່ໃບເຫຼືອຜັກນີ້ນະ. ມາເດີ ເປຣມອີ່ມ. ມາກໍພາກັນໄປແວ່ຊື້ສາຍສະເບົາເນາະ ຢ່າກົວແຕ່ບາດຊື້ສາຍສະເບົາກໍພໍແຮງເລີຍ. ເລົ່າ ລົ່ານິທານ ຄົນສະໄໝແຕ່ເກົ່າ ແບບ ຄືແບບນິທານເພິ່ນມັກເລົ່າວ່າ ບ້ານນອກເຂົ້າໃນເມືອງ. ແມ່ນ. ມາຄິດເຫັນພາບ ສາວໜູກັບສາວນິດເອງເຂົ້າໄປທະນາຄານຄັ້ງແລກເນາະ ທີ່ວ່າເຂົ້າໄປເອົາເງິນມື້ນີ້ ກໍຍັງວ່າມີມຸກຫຼາຍຢູ່ພີ່ນ້ອງເອີຍ ມີຫຼາຍຢ່າງຢາກເລົ່າໃຫ້ FC ຟັງ ຫາກຄືວ່າແຫຼະ ເວລາມັນສັ້ນເນາະ. FC ຄົນເຄີຍເຂົ້າ ເຂົ້າຕະຫຼອດ ທັງຢູ່ປາກເຊ ເຂົາແມ່ນ ວ່າມັນແຈ້ງໝົດເລີຍ ເຂົາກໍຕຳຕຶກ ຕຳຫຍັງອີກ ຕຳຫຍັງ ຕຳແຫວນ ຈະຂ້າມເຂົາ. ອັນນີ້ເດ້. ໂອເຄ. ມັນຈະໄມ່ ເອົາໃສ່ນ້ຳລົງໄປ. ຢ່າວ່າຕອນນີ້ເດີ ນາງອາຍເຂົາ ເຮັດຈະໄດ້ແຫຼະ. ທາງຜູ້ຂັບລົດກໍປາຍມືເພິ່ນ ປາຍເຈົ້າມືເພິ່ນຂັບລົດເນາະ ໃກ້ໆ ແລ້ວຫາຄ້າຍໆ ໂທລະສັບ ເພິ່ນກໍໃສ່ສະເບົາເດ້ເພິ່ນນີ້. ເກືອບບໍ່ໃສ່ສະເບົາ ທີແລກກໍວ່າຕັ້ງຈິດຕັ້ງໃຈວ່າຢາກໄປເອົາສາຍສະເບົານຳແດ່ ໃຈຕຸ້ຍ ໂອ້ ຊື້ສາຍສະເບົາ ລືມຊື້ສາຍສະເບົາ ສັ່ງແນວ ບັດນີ້ໃສ່ກັນນັອກເນາະ ໃສ່ກັນນັອກໃສ່ຫົວ ກັບຊື້ສາຍສະເບົາ ເອົາແລ້ວທຸກຄົນ ກັບລົດກັບຄືນນີ້ ໄປໃສອີກ ອ້າວ ແລ້ວກັບມາຊື້ສາຍສະເບົາ ແລ້ວວ່າຢາກໄດ້ສາຍສະເບົາ ເພິ່ນວ່າ ກັບ ໄປຮອດຮ້ານ ໄປຮອດຮ້ານ ຖາມແມ່ຄ້າ ມີບໍ່ໄມ້ ໂອ້ ຫົວກໍພີ່ນ້ອງເອີຍ. ໂອ້ຍ ແມ່ນເນາະ ມີບໍ່ໄມ້ເພິ່ນວ່າ ເອົາຈົນ ບັດນີ້ເຈົ້າຂອງຮ້ານເຂົາວ່າເດ້ ບໍ່ມີໄດ໋ເອື້ອຍໄມ້ນະ ຢາກໄດ້ກໍສັ່ງເອົາເດີ. ອັນນີ້ຄວາມຈິງເດ້ພີ່ນ້ອງ ບໍ່ໄດ້ຄອນເທັນເດີນີ້ເດີ ເວົ້າຄວາມຈິງເລີຍ. ຂອງນັ້ນເປັນທາງສອງເລນເນາະ ພາເພິ່ນໄປຍັງວ່າ ເວົ້າຕອນໄປທະນາຄານຍັງບໍ່ສຸດພີ່ນ້ອງເອີຍ ຕົວນີ້ຄືຊິເລົ່າໃຫ້ຟັງອີກເນາະ ຂີ່ລົດຮອດຊ້າງເຂົາກໍໄດ້ເມືອນະ ແມ່ນເປັນທາງສອງເລນ ເປັນທາງສອງເລນອັນນີ້ ຕົວນີ້ກໍຂັບລົດໄປແຫຼະ ທາງເພິ່ນຢູ່ທາງຫຼັງ ສາວໜູນາຢູ່ຕາມຫຼັງ ກວັກແລ້ວ ເຫັນແລ້ວທະນາຄານ ເຫັນແລ້ວ ກວັກ ໂອ້ຍ ຮອດແລ້ວທະນາຄານ. ເອົາ ເຂົາໃສ່ກະດົກລະອຽດ ເຂົາບໍ່ທັນແນມເນາະ ອັນນີ້ທະນາຄານມັນກໍກາຍໄປເດ້ບັດນີ້ ໂອ້ຍ ເລນນີ້ຈະຄືບໍ່ເຂົ້າ ຄິດວ່າ ໂອ້ຍ ກາຍແລ້ວບໍ່ຈັກ. ສັ່ງໃສ່ເດ້ ໂອ້ຍ ຫັ້ນທະນາຄານ ມືຊິ ຫັ້ນທະນາຄານຮອດແລ້ວ ເອົາແລ້ວ ບອກວ່າທາງສອງເລນ ຊິຂຶ້ນທາງນີ້ເລີຍບໍ່? ໂອ້ຍ ກໍເຫັນນັ້ນແຫຼະ ທະນາຄານເຂົາວ່າຕັ້ງເປີດເຈີ ໃຜຊິເປັນ ເຂົາວ່າ ຂີ່ລົດຫັກຫົວລົດລົງມາຄືນ ບໍ່ພາກາຍເນາະ ກໍຊິພາເຂົ້າມາທະນາຄານນີ້ແຫຼະວ່າ. ໂອ້ ຄວາມຕະຫຼົກບໍ່ໃຫ້ເວົ້າພີ່ນ້ອງເອີຍ ຄັນວ່າມີຜູ້ເພິ່ນໄປນຳເນາະ ເພິ່ນຖ່າຍໃຫ້ເບິ່ງກໍ FC ກໍຕ້ອງຊິຫົວຂະໜາດ ແຕ່ສະໜິດເລົ່າໄປນີ້ FC ບໍ່ທັນໄດ້ຫົວດອກ ສະໜິດຫົວຈົນເມື່ອຍກ່ອນ. ບໍ່ໄດ້ມາໄດ້ຫົວເນາະ. ແຕ່ກີ້ຍິນແຕ່ເຂົາເລົ່າ ເຂົາເລົ່າວ່າບ້ານນອກເຂົາໃນເມືອງ ມາມື້ນີ້ຈຶ່ງວ່າໄດ້ພໍ້ເອງກັບມາເອງເນາະ ແຕ່ວ່າຈັ່ງໃດແຫຼະ ຕື່ນເຕັ້ນແຮງພີ່ນ້ອງເອີຍ ດີໃຈແຮງທີ່ວ່າເປັນເງິນກ້ອນແລກ ທີ່ວ່າສາວໜູນາໄດ້ມາຈາກຜູ້ໃຫຍ່ໃຈບຸນເພິ່ນສະໜັບສະໜູນ ອຸ້ມຊູຊ່ອງນ້ອຍໆ ສາວໜູນາເນາະ ແລ້ວກະແມ່ຍ່າເພິ່ນທາງສະຫະລັດ ຝາກເງິນມາເປັນທຶນການຊ່ວຍເຫຼືອລູກໆຫຼານໆເນາະ ໃນການສຶກສາຮ່ຳຮຽນເນາະ ໃນການສຶກສາ ແລ້ວກະເປັນປັດຈຸປັດໄຈ ກ່ອນທີ່ວ່າໃຫຍ່ ມີຄວາມສຳຄັນທີ່ສຸດ ມີຄວາມສຳຄັນຫຼາຍເນາະ ກັບສາວໜູນາເນາະ ທີ່ວ່າໄດ້ຮັບເງິນກ້ອນນີ້ມາ ເພາະວ່າແຕ່ລະຈຳນວນທີ່ພໍ່ເພິ່ນໄດ້ຝາກມາໃຫ້ນີ້ກະ ສາວໜູນາເອງກະບໍ່ໄດ້ຖ່າຍຄລິບເນາະ ມີສ່ວນໜຶ່ງກະຈຳນວນທີ່ວ່າສາວໜູນາໃຫ້ນ້ອງສາມິດເພິ່ນ ເພາະວ່າພໍ່ໃຫຍ່ເພິ່ນຝາກມາໃຫ້ທັງສອງຄົນເດ້ ທີ່ວ່າຈັບໄມ້ຈັບມືກັນເຂົ້າມາ ເປັນກຳລັງຈິດກຳລັງໃຈເດ້ ເພິ່ນວ່າໃນການເຮັດວຽກເຮັດງານເນາະ. ບັດນີ້ອັນສອງກະມອບເປັນທຶນການສຶກສາໃຫ້ລູກໆຫຼານໆທາງຝັ່ງລາວເຮົາ ໃຊ້ຈ່າຍໃນການສຶກສາຮ່ຳຮຽນ. ແມ່ນ ພໍໄດ້ແບ່ງ ສາວໜູນາເອງກະແບ່ງ ພີ່ນ້ອງເອີຍ ບໍລິຫານເງິນໃຫ້ມັນໃຊ້ຈ່າຍ ມີຄວາມໝາຍເນາະ ໃຫ້ມີຄວາມໝາຍຄວາມສຳຄັນ ແລະ ອີກສ່ວນໜຶ່ງທີ່ວ່າຈຳນວນໜຶ່ງເນາະ ສາວໜູນາເອງກະໄດ້ຊື້ເສື້ອກັນໜາວໃຫ້ແມ່ເຖົ້າເນາະ ແມ່ເຖົ້າໃຫຍ່ເພິ່ນ. ອີກຢ່າງກະເພິ່ນກະເປັນຄອບຄົວທີ່ວ່າແມ່ໝ້າຍ ລ້ຽງຫຼານຢູ່ຜູ້ດຽວຢູ່ໃນເຮືອນ ພີ່ນ້ອງເອີຍ ກະເລີຍວ່າສາວໜູນາທີ່ສົງສານເພິ່ນ ເພາະວ່າມັນຢູ່ໃນຊ່ວງລະຫວ່າງທີ່ວ່າຍາມໜາວແດ່ ກະເລີຍວ່າຊື້ໃຫ້ເພິ່ນ ເພາະວ່າເພິ່ນກະຄືວ່າແຫຼະ ສາວໜູນາເອງກະບໍ່ທັນຖ່າຍຄລິບ ພີ່ນ້ອງເອີຍ ຊຸດທີ່ວ່າເອົາເສື້ອກັນໜາວໃຫ້ແມ່ໃຫຍ່ເພິ່ນ ພໍ່ແມ່ພີ່ນ້ອງເນາະ ທີ່ວ່າຕົກທຸກໄດ້ຍາກ ຜູ້ທີ່ວ່າກ່ຽວແກ່ກັບວິຖີຊີວິດສາວໜູນາແຫຼະ ພີ່ນ້ອງເອີຍ. ສອງເອື້ອຍສອງນ້ອງກະຂອບອົກຂອບໃຈເດີ ພໍ່ໃຫຍ່ໃຈບຸນເພິ່ນເນາະ ທີ່ວ່າຢູ່ທາງ USA ຫຼືວ່າອາເມລິກາເນາະ ທີ່ວ່າເພິ່ນຍື່ນມືມາຊ່ອຍເຫຼືອເນາະ ມາອຸປະຖຳຄ້ຳຊູ ມາເປັນກຳລັງແຮງໃຈ ແມ່ນ ມາເປັນກຳລັງແຮງໃຈ ມາຜັກດັນສາວໜູນາ ແລະ ສາວນິດເນາະ ໃຈຫຼາຍໆເດີພໍ່ ຂໍໃຫ້ພໍ່ບຸນຈົ່ງມີອາຍຸໝັ້ນຂວັນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ເຮັດສ້າງອັນໃດກໍຂໍໃຫ້ຮຸ່ງຂໍໃຫ້ເຮືອງ ໄປມາທາງໃດກໍໃຫ້ແຄ້ວຄາດປອດໄພ ໃຫ້ມີຄົນເມດຕາເນາະ ໄປທາງໃດກໍຂໍໃຫ້ພົບແຕ່ສິ່ງດີໆ ຂໍໃຫ້ເຮັງໆປັງໆ ທຸລະກິດການເງິນການງານ ທາງພິເສດສຸດກະຍ່າທາງ USA ຄືກັນເນາະ ທີ່ວ່າເປັນສາຍບຸນເນາະ ແມ່ນ ຊ່ວຍເຫຼືອລູກໆຫຼານ ໆ ທາງຝັ່ງລາວ ທາງຝັ່ງລາວ ທີ່ວ່າໃຫ້ມີແຮງຈູງໃຈໃນການ ສ້າງຄລິບ ສ້າງຄລິບ ສ້າງຢູທູບ ແມ່ນ ໃນການຮ່ຳການຮຽນ ຈັ່ງໃດກະ ຂອບອົກຂອບໃຈຫຼາຍໆເດີ ຂອບໃຈຫຼາຍໆເດີ ແລ້ວກະທາງ FC ເພິ່ນທຸກໝ່ອງທຸກບ່ອນທີ່ມາຕິດຕາມ ມາສົ່ງກຳລັງແຮງໃຈໃຫ້ສາວໜູນາເນາະ ກົດຕິດຕາມ ກົດເລີບກົດໄລເນາະ ໃຫ້ສາວໜູນາທຸກຊ່ອງທາງ. ຈັ່ງໃດກະຂໍໃຫ້ທຸກຄົນຈົ່ງເຮັງໆປັງໆເດີ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບພຽງສ່ຳນີ້ເດີ ພີ່ໆນ້ອງໆ ພໍ້ກັນໃໝ່ຄລິບຕໍ່ໄປເດີ.